ເຂົ້າແບບສາວລາວເໜືອກໍຊິບໍ່ມີຫຍັງຫຼາຍ ແຕ່ລະມື້ແຕ່ລະເວັນກໍຊິຫາຕຳແຕ່ແຈ່ວກິນແຫຼະພີ່ນ້ອງເອີຍເນາະ ບໍ່ມີເງິນຊື້ຊີ້ນຊື້ປາມາກິນ ກະກິນອາຫານບ້ານນາ ຫຼືວ່າປ່າເມືອງດອຍເຮົານີ້ແຫຼະພີ່ນ້ອງເອີຍ ກິນຂອງທຳມະຊາດບ້ານນາເຮົານີ້ຄືສຸດຍອດແລ້ວພີ່ນ້ອງ. ມື້ນີ້ໄປຕະຫຼາດມາກໍໄດ້ຜັກມາງາມໆເລີຍ ໄດ້ບັກເຂືອ ບັກບວບ ແລ້ວກະບັກອຶນ້ອຍນະ ຊ່ວງນີ້ນະເປັນຕາອອນຊອນເດ້ ໄປຕະຫຼາດໃດກໍເຫັນຫຼາຍໆ ບັກແຂ້ງນີ້ກໍອ່ອນພໍດີເລີຍເນາະ. ເມນູມື້ນີ້ກໍນຳສະເໜີແຈ່ວເຫັດຟາງແບບບ້ານໆ ແບບສະໄຕຂອງຂ້ອຍເລີຍ ເຮັດຍາມໃດກໍເຂົ້າເບິດກະຕິບຍາມນັ້ນພີ່ນ້ອງ ໂຄດແຊບ ໂຄດນົວ ໂຄດຫອມ ກໍແມ່ນວ່າໂຄດສຸດຍອດຄວາມແຊບມັນຢູ່ນີ້ເບິດເລີຍ. ເວົ້າປານຜູ້ໃດກໍບໍ່ເຄີຍກິນ ມີແຕ່ເຈົ້າຂອງເຄີຍກິນວ່າຊັ້ນ. ຕຳກໍຕຳແບບງ່າຍໆນີ້ແຫຼະເນາະ ໃສ່ເກືອ ຜົງນົວ ແລ້ວກໍໃສ່ອັນພວກຫອມແດງກະທຽມທີ່ເຮົາເອົາໄປຈີ່ນີ້ນະພີ່ນ້ອງ ໃສ່ຕາມທີ່ເຮົາມັກເລີຍໆ. ແລ້ວເຫັດຟາງນີ້ຂ້ອຍຊິໄປອົບເອົານະ ບໍ່ໄດ້ປີ້ງໃຫ້ເຫັນເນາະ. ໃສ່ບັກເຂືອລົງໄປສາມສີ່ໝາກ ແລ້ວກໍຫົດນ້ຳປາແດກພູແສງຈັນລົງໄປ. ບາດນີ້ຕຳໂບະບະໂບະບະໃຫ້ມັນເຂົ້າກັນ ແລ້ວກໍຄົນໆ ແລ້ວກໍໃສ່ຕົ້ນຫອມເນາະ. ຂ້ອຍມັກໃສ່ຜັກແພ້ວພີ່ນ້ອງ ຖ້າຕຳແຈ່ວເຫັດຟາງນະ ມັນຊິເຮັດໃຫ້ຫອມເນາະ. ຜັກແພ້ວ ແລ້ວກໍຜັກຫອມລາກ ຕົ້ນຫອມໜ້ອຍໜຶ່ງ ຈັ່ງຊີ້ນະນາ. ແລ້ວກໍຊີມເບິ່ງລົດຊາດ ຖ້າມັນໂອເຄ ແລ້ວກໍແມ່ນວ່າຈັດການຕັກເສີບໄດ້ເລີຍພີ່ນ້ອງເອີຍ. ກິນຫຍັງກໍບໍ່ແຊບຄືອາຫານບ້ານເຮົານີ້ລະເນາະ. ຄົນບ້ານນອກຄອກນາ ຫຼືວ່າຄົນບ້ານປ່າເມືອງດອຍນີ້ ກິນແຈ່ວກິນຈຸນີ້ລະ ຄືແຊບສຸດຍອດລະ ກິນແລ້ວກໍມີແຮງຍາວໂລດ. ເບິ່ງພາເຂົ້າ ຫຼືວ່າພາຜັກຂ້ອຍນີ້ ມີແຕ່ຜັກເປັນຕາແຊບເດ້ພີ່ນ້ອງເອີຍ. ໄສ້ກອກນີ້ເປັນຂອງອາເຮຍເພິ່ນ ສ່ວນຜັກໃນຖາດຈຶ່ງຄືຢູ່ຫັ້ນ ແມ່ນຂອງຂ້າພະເຈົ້າເບິດແຕ່ພຽງຜູ້ດຽວ.